ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້, ນະຄອນຫຼວງວຽງຈັນຈະສົ່ງນັກກິລາເຂົ້າຮ່ວມແຂ່ງຂັນທັງໝົດ 33 ປະເພດກິລາ ແລະ ມີຄວາມຄາດຫວັງເປັນເຈົ້າຫຼຽນຄຳໃນຫຼາຍປະເພດກິລາ. ທ່ານນາງ ຫຼີປາເອຍ ຫຼີບົວປາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ທັງເປັນກຳມະການກອງເລຂາງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ໃຫ້ສຳພາດຕໍ່ສື່ມວນຊົນໃນວັນທີ 21 ຕຸລາ 2025 ກ່ຽວກັບການກະກຽມຄວາມພ້ອມຂອງກຳມະການກອງເລຂາງານມະຫະກຳກິລາແຫ່ງຊາດຄັ້ງທີ 12 ວ່າ ພາຍຫຼັງທີ່ໄດ້ມີຂໍ້ຕົກລົງວ່າດ້ວຍການແຕ່ງຕັ້ງກຳມະການຝ່າຍຕ່າງໆ, ທາງກຳມະການກອງເລຂາພວກເຮົາກໍໄດ້ເປັນຫຼັກໃນການລິເລີ່ມປະສານງານຮ່າງຂໍ້ຕົກລົງກັບພາກສ່ວນກຳມະການຝ່າຍຕ່າງໆ, ເຊິ່ງວຽກງານຫຼັກຂອງພວກເຮົາແມ່ນເປັນເສນາທິການໃຫ້ແກ່ຄະນະຮັບຜິດຊອບລະດັບຊາດ ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12. ພ້ອມນີ້, ພວກເຮົາຍັງເປັນໃຈກາງ, ສູນກາງ, ປະສານງານກັບກຳມະການຝ່າຍຕ່າງໆ ເພື່ອອຳນວຍຄວາມສະດວກ, ເພື່ອຕິດຕາມຊຸກຍູ້ແຜນເຄື່ອນໄຫວວຽກງານຂອງກຳມະການແຕ່ລະຝ່າຍ. ພາຍຫຼັງທີ່ໄດ້ມີຂໍ້ຕົກລົງເລກທີ 02 ວ່າດ້ວຍການຕົກລົງແຕ່ງຕັ້ງກຳມະການຝ່າຍຕ່າງໆ, ກຳມະການກອງເລຂາເຮົາກໍແມ່ນໄດ້ເປັນຫຼັກໃນການລິເລີ່ມປະສານງານຮ່າງຂໍ້ຕົກລົງຕ່າງໆເນາະ ກັບພາກສ່ວນກຳມະການຝ່າຍຕ່າງໆ, ເຊິ່ງວຽກຫຼັກໆຂອງພວກເຮົາກໍແມ່ນເປັນເສນາທິການໃຫ້ແກ່ຄະນະຮັບຜິດຊອບລະດັບຊາດຈັດງານມະຫະກຳກິລາແຫ່ງຊາດຄັ້ງທີ 12. ພວກເຮົາຍັງເປັນໃຈກາງ ຫຼືວ່າສູນກາງໃນການປະສານງານກັບກຳມະການຝ່າຍຕ່າງໆ ເພື່ອອຳນວຍຄວາມສະດວກ, ເພື່ອຕິດຕາມຊຸກຍູ້ແຜນເຄື່ອນໄຫວວຽກຂອງກຳມະການຝ່າຍຕ່າງໆ. ສຳລັບຂໍ້ສະດວກແມ່ນ ພວກເຮົາກໍມີຫຼາຍພາກສ່ວນທີ່ປະກອບຢູ່ໃນກຳມະການກອງເລຂາ, ເຊັ່ນ ພວກເຮົາກໍຈະມີຜູ້ທີ່ມີປະສົບການໃນການຈັດງານກິລາມາກ່ອນເນາະ ຈາກກົມກິລາລະດັບສູງມາປະຈຳຢູ່ກຳມະການກອງເລຂາຂອງພວກເຮົາ, ຈະມີຫ້ອງວ່າການນະຄອນຫຼວງເນາະ ເຊິ່ງເປັນຜູ້ທີ່ວ່າອຳນວຍຄວາມສະດວກ ແລະ ຊ່ວຍຂັບເຄື່ອນວຽກຕ່າງໆ ຢູ່ໃນກອງເລຂາພວກເຮົາ ແລະ ນອກນັ້ນກໍຍັງມີພະນັກງານຈາກພາກສ່ວນຕ່າງໆເນາະ ທີ່ມີຄວາມຮູ້ປະສົບການມາຊ່ວຍພວກເຮົາ ແລະ ພວກເຮົາກໍໄດ້ຮັບການຊີ້ທິດແນວທາງຈາກປະທານຈັດງານຢ່າງເປັນປົກກະຕິ. ມາຮອດປັດຈຸບັນ, ພວກເຮົາກຳລັງຈັດຕັ້ງປະຕິບັດການກະກຽມຈັດງານ, ເຊິ່ງມີຄວາມພ້ອມ 90 ກວ່າສ່ວນຮ້ອຍ, ເຊິ່ງໃນຕໍ່ໜ້າຈະໄດ້ຕິດຕາມການຝຶກຊ້ອມຂອງນັກສະແດງ, ກຳມະການເປີດປິດງານ, ລາຍການສະແດງຕ່າງໆ, ການປັບປຸງສ້ອມແປງສະໜາມ ແລະ ອື່ນໆ. ສຳລັບນັກກິລາແມ່ນຈະສົ່ງເຂົ້າຮ່ວມແຂ່ງຂັນທັງໝົດ 33 ປະເພດກິລາ ແລະ ມີຄວາມຄາດຫວັງເປັນເຈົ້າຫຼຽນຄຳໃນຫຼາຍປະເພດກິລາ. ສຳລັບນັກກິລາ ຫຼືວ່າກ້ອນນັກກິລານະຄອນຫຼວງວຽງຈັນຂອງພວກເຮົາ, ຖືວ່າພວກເຮົາຈະສົ່ງເຂົ້າຮ່ວມການແຂ່ງຂັນທັງໝົດ 33 ປະເພດກິລາເລີຍ. ມັນຂຶ້ນນຳປະເພດກິລາເນາະ, ມີຫຼາຍປະເພດກິລາຫັ້ນ ນັກກິລາເຮົາກໍແມ່ນໄດ້ເຂົ້ານອນສູນຝຶກຊ້ອມເປັນປົກກະຕິ, ແຕ່ບາງປະເພດກິລາຫັ້ນກໍຈະແມ່ນຝຶກຊ້ອມຜ່ານມືຖື ຫຼືວ່າໄປຝຶກຊ້ອມຢູ່ສະຖານທີ່ໃດໜຶ່ງ ຕາມສະຫະພັນທີ່ເພິ່ນມີສະຖານທີ່ຝຶກຊ້ອມ, ແຕ່ກໍບໍ່ໄດ້ນອນເຂົ້າສູນ. ກຳລັງໃຈຂອງນັກກິລາຂອງພວກເຮົາກໍແມ່ນ 90 ກວ່າເປີເຊັນແລ້ວເນາະ. ພວກເຮົາກໍມີຄວາມຄາດຫວັງເປັນເຈົ້າຫຼຽນຄຳ. ມີຫຼາຍປະເພດກິລາເນາະ, ແຕ່ລະສະຫະພັນເພິ່ນກໍກຳນົດໄວ້ວ່າຢ່າງໜ້ອຍຕ້ອງໄດ້ເທົ່າໃດຫຼຽນຄຳ ຫຼືວ່າຕ້ອງໄດ້ເທົ່າໃດຫຼຽນຄຳຂຶ້ນໄປເນາະ, ກໍຖືວ່າແຕ່ລະສະຫະພັນຈະມີຄາດໝາຍສູ້ຊົນຂອງຕົນ. ສຳລັບການລະດົມແນວຄິດຂອງນັກກິລານະຄອນຫຼວງພວກເຮົາແມ່ນ ພວກເຮົາໄດ້ພະຍາຍາມສຶກສາແນວຄິດຂອງນັກກິລາຂອງພວກເຮົາໃຫ້ຍຶດໝັ້ນວ່າເຮົາມີຄວາມຮັກນະຄອນຫຼວງເນາະ, ພວກເຮົາຫັ້ນພາກພູມໃຈທີ່ເຮົາໄດ້ເປັນຄົນນະຄອນຫຼວງ. ສະນັ້ນ ຂ້າພະເຈົ້າຈຶ່ງຂໍຮຽກຮ້ອງມາຍັງບັນດາທ່ານນັກກິລາທັງຫຼາຍເນາະ ທີ່ເປັນຕົວແທນຂອງນັກກິລານະຄອນຫຼວງເຂົ້າແຂ່ງຂັນ. ຂໍໃຫ້ບັນດານັກກິລາຂອງພວກເຮົາຈົ່ງແຂ່ງຂັນດ້ວຍນ້ຳໃຈນັກກິລາ, ດ້ວຍຄວາມຮັກນະຄອນຫຼວງ, ດ້ວຍຄວາມເປັນມືອາຊີບ ທີ່ເຮົາເຮັດດ້ວຍຄວາມຮັບຜິດຊອບ. ຂ້າພະເຈົ້າຕາງໜ້າໃຫ້ແກ່ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ກໍຄືຕາງໜ້າໃຫ້ແກ່ກຳມະການກອງເລຂາ, ຂໍຮຽກຮ້ອງມາຍັງພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນ, ຂໍໃຫ້ພວກເຮົາໄດ້ຮ່ວມກັນເປັນເຈົ້າພາບທີ່ດີໃນການຮັບຕ້ອນ, ໃນການບໍລິການ ຫຼືວ່າການຮັກສາຄວາມເປັນລະບຽບຮຽບຮ້ອຍ, ຄວາມສະຫງົບ, ຮັກສາຄວາມສວຍສົດງົດງາມເນາະ, ກໍຂໍແຮງ ໃຈ ແຮງກາຍນຳບັນດາທ່ານເນາະ ປະກອບສ່ວນໃນການເປັນເຈົ້າພາບທີ່ດີ. ສຳລັບນັກກິລາຂອງພວກເຮົາ ແລະ ຄູຝຶກ ກໍຂໍໃຫ້ຍຶດໝັ້ນໃນຫຼັກການກິລາ, ເຮັດແນວໃດໃຫ້ພວກເຮົາໄດ້ຮັບໄຊຊະນະ, ກໍຂໍຝາກຝັງນຳນັກກິລາຂອງພວກເຮົາເຈົ້າ. ສຳລັບງານມະຫະກຳກິລາແຫ່ງຊາດຄັ້ງທີ 12 ຈະໄດ້ເປີດຂຶ້ນຢ່າງເປັນທາງການໃນວັນທີ 15 ພະຈິກ 2025 ນີ້ ແລະ ຈະດຳເນີນການແຂ່ງຂັນຕະຫຼອດ 10 ວັນ ຈົນຮອດວັນທີ 25 ພະຈິກ 2025 ຈຶ່ງຈະປິດລົງ.